ພຸ້ນ. ໂອ້ຍ ລຳບາກສາວແພດແລ້ວມື້ນີ້ພີ່ນ້ອງເອີຍ. ນີ້ກຳລັງພາກັນຂົ້ວໄກ່ ຊື້ໄກ່ໂຕໜຶ່ງສູ່ນ້ອງສາວເພິ່ນກິນເນາະ. ສີມືນ້ອງສາວ ຄິດຮອດບ້ານເນາະ ແມ່ນບໍ່? ຂົ້ວໄກ່ບ້ານ ອາຫານບ້ານເຮົາພີ່ນ້ອງ ຖືວ່າເປັນອາຫານ ນີ້ລົດເຮົາຈອດຢູ່ນີ້ ແລ້ວເຮົາຈະພາກັນມາພັກຢູ່ນີ້ພີ່ນ້ອງ. ນີ້ກໍຄືຫໍພັກ ອັນນີ້ຄືສຳພາລະທີ່ເຮົາກຽມມາ. ມື້ນີ້ແມ່ນເຮົາຖືວ່າຍັງໂຊກດີນະເນາະ ເດີນທາງມາແຕ່ລະຄັ້ງ ກະຈະມາຂໍພັກທີ່ຫໍພັກແພດເນາະ. ຖືວ່າມື້ນີ້ໂຊກດີ ເດີນທາງມາເຈີສາວແພດເພິ່ນຢູ່ນີ້ເນາະ ເຮົາກໍໄດ້ມາຂໍພັກນຳເພິ່ນ ແຕ່ວ່າເຮົາຈະພັກຢູ່ຫໍພັກຊາຍ ກໍຄືທາງດ້ານນີ້. ຕອນນີ້ສາວແພດກຳລັງມາອະນາໄມ ປັດມ້ຽນໄດ້ເນາະ. ແປັບໜຶ່ງ. ນີ້ພີ່ນ້ອງ ສາວແພດກຳລັງມາອະນາໄມ ປັດກວາດສະຖານທີ່ພັກເຊົາເນາະ. ອ້າວ ຊິລຳບາກໜ້ອຍໜຶ່ງເດີເນາະ ສາວແພດເອີຍເນາະ ມາຂໍຄວາມຊ່ວຍເຫຼືອນຳເພິ່ນ. ນີ້ຈະມານອນຢູ່ນີ້ ມານອນຢູ່ນີ້ລະມື້ແລງ. ນີ້ສອງຕຽງ ຕຽງນີ້ກັບຕຽງນີ້ ຈະມາພັກຢູ່ນີ້. ນີ້ແຫຼະຫໍພັກທີ່ເຮົາຈະມາພັກມື້ນີ້ເນາະ ຂໍຄວາມຊ່ວຍເຫຼືອຈາກເພິ່ນ. ເພິ່ນມີໝອນມາໃຫ້ລຽບຮ້ອຍ. ຫ້ອງນີ້ກໍໄດ້ເນາະ ມີຢູ່ສອງສາມຫ້ອງ ແຕ່ບັນຍາກາດກໍຊິມືດໆນີ້. ສອງຫ້ອງສາມຫ້ອງພີ່ນ້ອງ ສະດວກສະບາຍ. ນີ້ແຫຼະຄືທີ່ພັກຂອງເຮົາ ໄດ້ພັກແລ້ວ. ເດີນທາງມາກໍຈະພາກັນມາພັກຢູ່ນີ້ທຸກຄັ້ງທີ່ເດີນທາງມາພີ່ນ້ອງ. ມີສຽງຟ້າສຽງຝົນ ໂອ້ ມືດຄຶ້ມເລີຍ. ໂອ້ຍ ລຳບາກສາວແພດແລ້ວມື້ນີ້ພີ່ນ້ອງເອີຍ. ໂອ້ ສາວແພດເພິ່ນບໍລິການໃຫ້ເຮົາເຕັມທີ່ເລີຍມື້ນີ້ ຕ້ອງຂໍລົບກວນເດີ. ບໍ່ເປັນຫຍັງ. ວ່າແຕ່ສາວແພດ ຍັງບໍ່ໄດ້ຮູ້ຊື່ສາວແພດຊ້ຳ. ຊື່ນ້ອງຫຍັງເກາະ? ຊື່ກອງມາ. ໂອ້ ກອງມາພີ່ນ້ອງເນາະ ກອງມາ ສາວກອງມາ ສາວເມືອງບົວລະພາ. ນີ້ຜູ້ຈົບໆງາມໆນີ້ແຫຼະພີ່ນ້ອງເອີຍ. ສາວງາມນະ ມັນລີ້ຢູ່ດົງຢູ່ປ່າພີ້ໄດ໋. ມາຍ້ອນຄວາມຈຳເປັນເນາະ. ໂອ້ ສອງຄົນພໍດີເລີຍເນາະ. ເອີ ຄົນລະຕຽງ. ໂທດແຕ່ວ່າອາກາດນີ້ແຫຼະ ມັນບໍ່ຢາກເອື້ອອຳນວຍປານໃດ ເພາະວ່າອາກາດມັນເອົ້າ. ມີແຕ່ໄຂປະຕູອັນນີ້. ເອີ ໄດ້ໆໆ ດຽວອ້າຍໄຂເອງດອກ. ອ້າວ ພີ່ນ້ອງເອີຍ ຖືວ່າເຮົາກໍໜີຮ້ອນມາເພິ່ງເຢັນເນາະ. ມາກໍຍັງເຈີຄົນນິໄສດີໆ ຄືນ້ອງກອງມາເພິ່ນ ພີ່ນ້ອງ. ໃຈດີໃຈບຸນເນາະ. ໂອເຄ ສຳລັບທີ່ພັກຂອງເຮົາກໍຖືວ່າສຳເລັດບາດນີ້. ນີ້ ຮຽບຮ້ອຍເນາະ. ໂດຍ. ໂອເຄ ຂອບໃຈຫຼາຍໆ ສຳລັບນ້ອງສາວທີ່ບໍລິການເນາະ. VIP ເດ້ ຖ້າເຮົານອນນີ້ ຫ້ອງ VIP ພີ່ນ້ອງ ສອງຫ້ອງ. ນີ້ຝົນກໍກຳລັງຊິຕົກ. ເອົາ ດຽວໄປເບິ່ງໄກ່ວ່າໄດ້ບໍ່ເນາະ ແລ້ວຈັ່ງຊິລົງໄປເຮັດຢູ່ເຮັດກິນຊ່ວຍນ້ອງສາວເພິ່ນ. ນີ້ຄືທີ່ນອນຂອງເຮົາພີ່ນ້ອງ ຈະພາກັນມານອນນີ້. ສາວແພດເພິ່ນຈັດໃຫ້ສອງຕຽງ ຄົນລະຕຽງເນາະ. ຫຼັງຈາກມາ ເດີນທາງມາປຸບ ເຈີສະພາບຝົນຕົກແລ້ວພີ່ນ້ອງ. ນີ້ ຝົນຕົກລຽບຮ້ອຍ. ດີທີ່ວ່າເຮົາຍັງໂຊກດີເນາະ ເດີນທາງມາປຸບ ຝົນກໍຕົກປັບເລີຍເນາະ. ແຕ່ເຮົາຍັງໂຊກດີທີ່ວ່າເດີນທາງມາແລ້ວກໍເຈີຝົນຕົກເນາະ ຮອດຈຸດໝາຍປາຍທາງ ຫຼືວ່າທີ່ພັກ ຝົນມັນກໍເລີ່ມມາເລີຍ. ເພາະວ່າຊ່ວງໜ້າຟ້າໜ້າຝົນນີ້ ເຮົາກຳນົດບໍ່ໄດ້ວ່າມັນຈະແດດ ຫຼືວ່າມັນຈະຝົນ. ສະນັ້ນສຳພາລະທີ່ເຮົາຕ້ອງກຽມກໍຄືເສື້ອກັນຝົນພີ່ນ້ອງ. ຫຼັງຈາກທີ່ມືດຟ້າຄຶ້ມຝົນພີ່ນ້ອງ ຜ່ານໄປປະມານ ໂອ້ ເກືອບຊົ່ວໂມງພຸ້ນເດ້ເນາະ ຫຼັງຈາກຝົນຕົກ. ຕອນນີ້ຝົນກໍພຸ້ນລະ ກຳລັງໄປທາງບ້ານໂນນແຮດເນາະ. ມື້ອື່ນເຮົາບໍ່ຮູ້ວ່າເສັ້ນທາງທີ່ເຮົາຈະເດີນທາງໄປຫ້ວຍແຮດນີ້ ຈະລຳບາກ ຫຼືວ່າງ່າຍສ່ຳໃດ ເພາະວ່າດົນແລ້ວ ດົນນານແລ້ວທີ່ປະຕູບໍ່ໄດ້ເດີນທາງມາເນາະ. ບັນຍາກາດມືດເນາະ. ປົກກະຕິຖ້າເຮົາມານີ້ ເຮົາຈະນອນຢູ່ ພັກຢູ່ຫຼັງນີ້ເນາະ ແຕ່ວ່າມື້ນີ້ຖ້າເຮົາໄປພັກຢູ່ຫຼັງພຸ້ນເນາະ ອາກາດພັກຢູ່ນອກນີ້ກໍມັນກໍຈະເຢັນສະບາຍໜ້ອຍໜຶ່ງເນາະ. ມື້ນີ້ມາກັບບ່າວວົງເນາະ ຫຼືພໍ່ຕາແອະ ພີ່ນ້ອງເນາະ. ມື້ນີ້ມາຂໍພັກເດີ ນຳສາວແພດມື້ນີ້ເນາະ ນຳສາວແພດກໍຄືນ້ອງກອງມາ. ມື້ນີ້ກຳລັງພາກັນຂົ້ວໄກ່ ຊື້ໄກ່ໂຕໜຶ່ງສູ່ນ້ອງສາວເພິ່ນກິນເນາະ. ເຊີຊິເລີນີ້ນະ. ໃສ່ປາໄວ້ທາງນັ້ນກໍໄດ້. ໄປເລີຍຕາມສະບາຍ. ໂອ້ຍເນາະ ສາວຄູຢູ່ຜູ້ດຽວ. ໂອ້ ອັນນີ້ບໍ່ອາຫານສາວ ໂອ້ ສາວແພດ ສະດອກແມ່ນສາວຄູ. ລົງສາວຄູແລ້ວບາດນີ້. ມີໄຂ່ ມີປາເນາະ. ນີ້ລະ ປົກກະຕິນີ້ຊ່ຳນີ້ນະ ກິນເຂົ້າແລ້ວກໍເຂົ້ານອນແລ້ວເນາະ. ແມ່ນ ອາບນ້ຳຊິນອນແລ້ວ. ລັອກປະຕູສອງຊັ້ນແລ້ວເນາະ ຢູ່ຜູ້ດຽວເນາະ. ຜູ້ດຽວແລ້ວເຮົາໄປນອນນຳເຮືອນປະຊາຊົນໄປແລ້ວ. ຄັນວ່ານັ້ນນະ ໄປນອນນຳປະຊາຊົນແມ່ນບໍ່? ແມ່ນ ຄັນສອງຄົນແຫຼະ. ຢູ່ນີ້ ນອນຢູ່ນີ້. ຄັນຈຸອ້າຍບໍ່ມານີ້ໄປນອນໃສນີ້? ນອນພຸ້ນບໍ່? ແມ່ນ ຄັນເຈົ້າມາກໍນອນຢູ່ນີ້. ງານໄດ້ຜູ້ດຽວເນາະ. ແມ່ນແລ້ວແຫຼະ ຢູ່ຜູ້ດຽວພີ່ນ້ອງເອີຍ. ຄວາມສູ້ຊົນຂອງນ້ອງສາວເພິ່ນບໍ່ທຳມະດາເດ້ເນາະ ມາຢູ່ ຍັງ ຍັງເປັນຜູ້ສາວຢູ່. ຊຸມື້ກໍຜ່ານປ່າຜ່ານດົງເນາະ. ໂອ້ ລຳບາກພີ່ນ້ອງເອີຍ ລຳບາກຂະໜາດ ແຖວນີ້. ມາທຳອິດນີ້ ໂອ້ ທຳໃຈບໍ່ທຳມະດາແຫຼະ ເພື່ອຊິມາຢູ່ເຂດນີ້ໄດ້. ເປັນຍັງໄງ ເປັນຍັງໄຫ້ເນາະ ໄຫ້ໃນໃຈເລີຍເນາະ. ເຮັດແນວໃດ ຈຳເປັນເນາະ. ແມ່ນ ວຽກງານພີ່ນ້ອງ. ອ້າວ 30 ນາທີຜ່ານໄປພີ່ນ້ອງ ເປັນແນວເລີພໍ່ຕາແອະ. ໃກ້ຊິແລ້ວແລ້ວບໍ່? ເພາະວ່າ ພາມີເຮົາ ພາແບບເຮົາເນາະ. ນີ້ ໂອ້ ມື້ນີ້ເຮົາຊື້ໄກ່ໂຕໜຶ່ງເນາະ ໃຫ້ປັນສາວແພດເພິ່ນກິນບຳລຸງເພິ່ນແດ່ເນາະ. ເພິ່ນເບິ່ງເພິ່ນມາຢູ່ພີ້ ເພິ່ນໃຊ້ຄວາມຄິດຫຼາຍພີ່ນ້ອງເອີຍ. ຈ່ອຍລົງ ຈ່ອຍລົງ ຄືໃສ່ສະພາບຕົວເອງຕອນເປັນຄູເນາະ ກັບອີ່ຕົນນ້ອງນຸ່ງເພິ່ນ. ປົກກະຕິນີ້ອາຫານການກິນນີ້ໄປຫາຢູ່ໃສ? ຈະຫາແຖວບ້ານນີ້ແຫຼະ ເພາະບາງເທື່ອຄ່ຳມາຄືນີ້ກໍຝົນບໍ່ຕົກ ກໍໄປການທີ່ນາຢູ່ນີ້. ໄປນຳປະຊາຊົນເຂົາເຈົ້າ. ເຂົາເຈົ້າຊວນໄປແລ້ວກໍໄປເນາະ. ແມ່ນ. ຖິ້ມໃສ່ເລີຍ ຖິ້ມລົງນີ້ເລີຍກໍໄດ້. ຖິ້ມໃສ່ກະເປົານີ້ກໍໄດ້. ໃສ່ກະເປົາເຮົາ. ແມ່ນ. ຖືວ່າຫາອາໄສກິນຕາມທຳມະຊາດນີ້ແຫຼະເນາະ. ແມ່ນ. ວັນນີ້ເຂົ້ານ້ຳຊຳປາໄດ້ຊັ້ນນະ. ເຂົ້າລະ ບາງເທື່ອກະກິນນຳປະຊາຊົນຢູ່ບ້ານນີ້. ໂອ້ ບໍ່ໄດ້ຖືເຂົ້າມາກິນເອງບໍ່? ຖື ຖືຄືກັນ. ແມ່ນ. ໂອ້ ເປັນແພດອາສາແຖມເອົາເຂົ້າມາກິນເອງອີກພີ່ນ້ອງ ເອົາມາແຕ່ບ້ານພຸ້ນ. ເບິ່ງແຕ່ເສັ້ນທາງກໍຄວາມວ່າລຳບາກແລ້ວເນາະ. ວັນນີ້ເປັນຜູ້ຍິງທີ່ອີກ ຖືວ່າເປັນແມ່ຍິງສະຕິເຫຼັກແທ້ໃດເນາະ ເບິ່ງເສັ້ນທາງນີ້ຈຶ່ງມາໄດ້ນີ້. ໂອ້ຍ ຂ້ອຍມາຝົນບໍ່ໄດ້ຕົກນີ້ພໍແຮງແບບ ເນາະ ລົມ ລຶກເລີຍ. ແລ້ວຂ້ອຍໄປ ບໍ່ແມ່ນນະ ຂ້ອຍໄປຂ້ອຍບໍ່ຖ້າເຈົ້າໄດ໋ ພໍ່ແຕ່ ຄັນລົດອັນວິບາກນະ ຄັນໄປຈອດແລ້ວບໍ່ໄດ້ ຂີ່ຊ້າໆນະ ຕ້ອງໄດ້ຂີ່ໄວ ບືນລະບືນໃຫ້ມັນວິດເລີຍເດ້ ຄັນຈອດຈຶກແລ້ວມັນລົ້ມ. ຂ້ອຍຈຶ່ງໄປປະພໍ່ຕາແອະເລີຍ. ທີ່ຈິງເພິ່ນຊື່ບ່າວວົງເນາະ ແຕ່ວ່າສາຍາເພິ່ນພໍ່ຕາແອະ ເຂົາເຈົ້າມັກເອີ້ນເນາະ ພໍ່ຕາແອະ ກໍເລີຍພໍ່ຕາແອະນຳ. ນ້ອງສາວເພິ່ນກໍຖືວ່າຢູ່ນຳ ຢູ່ນີ້ມາກໍຖືວ່າ 7-8 ເດືອນແລ້ວເນາະ. ແມ່ນ. 7-8 ເດືອນແລ້ວຢູ່ຜູ້ດຽວພີ່ນ້ອງເອີຍ. ໂອ້ຍ ຄັນສະໄໝຈຸອ້າຍເປັນອັນຄູສອນນັ້ນ ຄັນເຂົາເຈົ້າສົ່ງອັນຜູ້ຍິງຂຶ້ນມາຢູ່ນຳແບບນີ້ກໍພໍຊິໄດ້ອັນ ມີອັນກຳລັງໃຈຢູ່ບັດນີ້ເນາະ ຄິດສອນຕໍ່ຢູ່. ອັນນີ້ມີແຕ່ຜູ້ຊາຍພີ່ນ້ອງເອີຍ ຂຶ້ນມາຢູ່ນະ ບໍ່ເຄີຍຈັກເທື່ອທີ່ເຂົາເຈົ້າຈະເອົາຜູ້ຍິງຂຶ້ນມາຢູ່ໄກປານນີ້ຫັ້ນນະ. ສ່ວນຫຼາຍກໍຄື ຖ້າສົມມຸດອັນນັ້ນເດ້ສະ ກໍລະນີວ່າມາແບບຢາງລົດຮົ່ວມາຫຍັງຕາມທາງເດ້ ເຮັດແນວໃດ? ແຕ່ສ່ວນຫຼາຍຖ້າໄມ່ມາແຕ່ສອງຄົນ ມາກັບຜູ້ນັ້ນ. ແຕ່ບໍ່ເຄີຍຈັກເທື່ອຕິ ຮົ່ວຕາມທາງເມືອນີ້ ບໍ່ເຄີຍເນາະ. ບໍ່ເຄີຍ. ຍັງບໍ່ເຄີຍເນາະ. ເຄີຍເທື່ອໜຶ່ງຢູ່ອັນ ຂຶ້ນມາແຫຼະ ທາງມາທາງບ້ານນ້ຳອຸ່ນເດ້. ພໍດີບົດມາຮອດບ້ານນ້ຳອຸ່ນແລ້ວກະ ບົດ ເຂົາເຈົ້າແປງໃຫ້ ບົດມາເລີຍ. ແມ່ນ. ຈຳເປັນແລ້ວເນາະ ຜູ້ຍິງເນາະ ບໍ່ຮູ້ເຮັດແລ້ວເນາະ. ແມ່ນ. ບໍ່ເຮັດບໍ່ຫານີ້ແຫຼະພີ່ນ້ອງເອີຍ ລຳບາກ ເນາະ ລຳບາກບ່ອນນີ້ແຫຼະເນາະ. ທີ່ລຳບາກເລີຍ ຖືວ່າເສັ້ນທາງກໍລຳບາກຢູ່ແລ້ວເນາະ ເກີດວ່າມັນເກີດອຸບັດຕິເຫດ ຢາງລົດຮົ່ວອີ່ຫຍັງຕ່າງໆຕາມທາງ ຖືວ່າຈົບເລີຍເນາະ. ນີ້ແຫຼະຄືຄວາມມີມານະອົດທົນຂອງນ້ອງໆຈິດອາສາທີ່ເປັນແພດ ຫຼືວ່າພາສາໄທກໍເອີ້ນພະຍາບານເນາະ ຢູ່ໃນຊົນນະບົດ. ເອົ້າ ເຮັດພໍ່ຕາແອະມື້ນີ້ ເປັນພໍ່ຄູເອງເລີຍມື້ນີ້ເນາະ. ເອົ້າ ນີ້ແຫຼະຄືວິຖີຊີວິດຂອງສາວແພດເນາະ ແລ້ວກໍວິຖີຊີວິດຂອງທາງເຮົານີ້ແຫຼະເນາະ. ຖ້າເຮົາມາ ຖ້າເຮົາຢູ່ຈັ່ງໃດ ກິນຈັ່ງໃດ ໄດ້ເຫັນນຳກັນ. ຢ່າໄປປຸງລົດໃຫ້ມັນຖ່າຍ ມາ ໂຕນັ້ນອ້າຍຊິຈັບໃຫ້ໂຕນີ້. ໃຫ້ເຈົ້າເຮັດກິນບາດນີ້. ປຸງກໍຕຳໝາກເຜັດກ່ອນຕິບໍ? ຕຳໃສ່ໝາກເຜັດແລ້ວບໍ່ ຫຼືວ່າປຸງເລີຍ? ປຸງໝົດແລ້ວ. ໃສ່ໝໍ້. ເອົາຕາມເຈົ້າ. ບໍ່ເຜັດປານເລີເນາະ. ຫຶ? ບໍ່ເຜັດປານເລີຫວາ? ເອົາຕາມ. ແຈ່ວຕ່າງຫາກລະຫວາ? ບໍ່ແລ້ວ ບໍ່ມີແຈ່ວເລີຍໄດ໋. ມີແຈ່ວບໍ່? ອັນນີ້ສຸດ ສຸກຢູ່ນີ້ແລ້ວ ຈົບເລີຍໄດ໋. ເພາະວ່າຕັບເຈົ້າກໍຊອຍແລ້ວເດ້ ອັນນີ້ເຮັດແຈ່ວຕັບກໍໄດ້. ເອົາແຕ່ເຂົ້າຄົວເອງມື້ນີ້. ມາ. ໄຟນະ ໄຟ ໃຊ້ໄຟໂຊລາເຊວບໍ່? ແມ່ນ ໄຟໂຊລາເຊວ. ໂຊລາເຊວເລີຍແຖວນີ້ ບໍ່ໄດ້ມີເລີຍ. ຄ້າງເລີຍເນາະ. ເອີ ຄ້າງເລີຍ. ຂຶ້ນໂລດແຫຼະ. ເອີ ບໍ່ແບບນັ້ນໂລດໄດ໋. ພໍ່ແມ່ແທ້ຊິຄິດຮອດເນາະ. ແມ່ນ. ຢາກໂທ ກໍຢາກໂທມາຫາພໍ່ແມ່ເດ້ ໂທຕັ້ງໂຕະຫັ້ນແຫຼະ. ແມ່ນ ຕັ້ງໂຕະ ໂຕະກະເທື່ອໂທໄດ້ເທື່ອບໍ່. ມັນເປັນຈັ່ງໃດ? ບໍ່ຮູ້. ໂອເຄ ໄດ້ແລ້ວສ່ຳນັ້ນ ແຕ່ ໄດ້ບໍ່? ແຕ່ວ່າບໍ່ຄ່ອຍມີສັນຍານບໍ່? ໄດ້ແລ້ວສ່ຳນັ້ນ. ມັນອັນນັ້ນ ບາງເທື່ອໂທ ເຂົາໂທກັບມາບໍ່ໄດ້ ເຮົາໂທໄປກໍໄດ້. ເອີ ສ່ຳນັ້ນລະພໍດີ. ແຈ່ວໃສ່ບັກພິກ ແລກຫຼາຍກໍຢ້ານມັນເຜັດ. ຂົ້ວໄກ່ບ້ານແບບເຜົ່າບຣູພີ່ນ້ອງ ຝີມືນ້ອງສາວ ນ້ອງສາວເຮັດສູ່ກິນ. ເຫັນຄວາມລຳບາກຂອງສະໄໝຕອນອ້າຍມາສິດມາສອນເນາະ ເພື່ອຊິຫາເງິນໂຕໜຶ່ງຊື້ໄກ່ນີ້ກໍພໍແຮງແລ້ວ. ເຕີມນ້ຳມັນລົດອີກ ນ້ຳມັນລົດເທົ່າໃດແລ້ວດຽວນີ້? 40 ປາຍພັນຢູ່ບົວລະພາ ຄັນຢູ່ພີ້ລະລິດ 80. ໂອ້ ພໍ່ເຕະເອີຍ ລິດ 80 ພັນ ນ້ຳມັນຢູ່ພີ້ນະ. ແມ່ນ ໄດ້ຊື້ຂຶ້ນມາໄວ້. ຕ້ອງໄດ້ຊື້ຂຶ້ນມາເນາະ. ແມ່ນ ເຮົາຊື້ຂຶ້ນມາໄວ້ນຳ. ເຮົາຊື້ມັນຈະເລີກ 60 60 60 ພັນ ຢູ່ນັ້ນນະ. ອັນນີ້ແຮງເຕັກເນາະ. ເຮົາຖາມມື້ ເອົ້າ ກ່ອນ ເຈົ້າຄືຊິຖະໜັດກວ່າ. ເອົາ ເຂົ້າຫຼົ່ນມານີ້ ຖາມມື້ກ່ອນລະເຂົາວ່າລິດ 80 ພັນ. ເອົາແຕ່ ເອົາຕັ້ງຂຶ້ນມາໃຫ້ນ້ອງສາວນະ. 80 ພັນ ພີ່ນ້ອງເອີຍ. ເຄີຍເຮັດກິນຢູ່ຕິແບບນີ້ນະ? ສ່ວນຫຼາຍໄກ່ນີ້ ເຈົ້າເຮັດຈັ່ງໃດກິນ? ຕົ້ມ ແກງ ຊົ່ວ? ຫຶ? ຕົ້ມກິນສ່ວນຫຼາຍ. ຕົ້ມບໍ່? ບໍ່ໄດ້ສູ່ເຮັດແບບນີ້ເນາະ. ຢູ່ຜູ້ດຽວ. ຄິດເບິ່ງ ໂອ້ຍ ຊິມາຮອດມາເຖິງ ສະຕິເຫຼັກ ໄປມາ ຄັນຝົນຕົກເດ້ ໃສ່ເລີຍຊັ້ນນະ ມາຕາມທາງ. ຄັນອັນນັ້ນຝົນຕົກຫຼາຍກະມີແຕ່ມັນແດດຈຶ່ງມາ. ເພາະວ່າມັນຕົກຫຼາຍມັນກໍມາບໍ່ໄດ້. ບໍ່ໄດ້ສູ່ເມືອບ້ານບໍ່ມານີ້? ເມືອ ເພາະວ່າທ້າຍເດືອນໄດ້ມາສົ່ງບົດສະຫຼຸບ. ທ້າຍເດືອນລະເມືອ. ເດືອນໜຶ່ງເມືອເທື່ອໜຶ່ງ. ແມ່ນ. ປະມານສອງສາມມື້ລະມາອີກ. ແມ່ນ ປ່ຽນໄດ້ຢູ່. ປ່ຽນກັນໄປປ່ຽນກັນມາເນາະ. ແມ່ນ. ແພດອາສາເຮີ້ຍ ບໍ່ໄດ້ມີເງິນເດືອນນີ້. ບໍ່ມີຮອດເງິນເດືອນ. ມີແຕ່ໄດ້ກິນແຕ່ເງິນຍາມເນາະ. ແມ່ນ ໄດ້ກິນແຕ່ເງິນຍາມ. ອົດທົນມາ 7-8 ເດືອນແລ້ວພີ່ນ້ອງເອີຍ ທີ່ມາເປັນແພດອາສາ. ຈົບມາປຶບ ເຂົາກໍເອົາມາພີ້ເລີຍບໍ່? ຢູ່ໂຮງໝໍ. ໂອ້ ຢູ່ໂຮງໝໍ 6 ເດືອນ ແລ້ວກໍຍ້າຍຂຶ້ນມາພີ້. ແລ້ວກໍຍ້າຍມາພີ້ເນາະ. ແມ່ນ. ໄອ້ເຫັນເຈົ້າຕອນນັ້ນ ເຈົ້າຄືບໍ່ຈ່ອຍປານນີ້. ດຽວນີ້ຄືຢາກຜອມໆ ຈ່ອຍໆ. ຄິດຫຼາຍ ຄິດຮອດບ້ານເນາະ ແມ່ນບໍ່? ແມ່ນ. ນີ້ ຄັນມີແຂກຄົນມາຄືຈັ່ງຊີ້ເນາະ ເຫັນຄົນໃນເມືອງມາຈັ່ງຊີ້ກະຊິໄດ້ ເຂົາເອີ້ນວ່າໄດ້ພົບປະສັງສັນເນາະ. ແມ່ນ. ເອີ ໄດ້ເວົ້ານົວຫົວມ່ວນ ໃຫ້ຈິດໃຈນີ້ມີຄວາມສຸກໜ້ອຍໜຶ່ງເນາະ ດີກວ່າ ຢູ່ຜູ້ດຽວ. ຢູ່ຜູ້ດຽວນີ້ແຮງເຫງົາເດ້ ບໍ່ມີຜູ້ມາລົມມາແອ່ນມາເວົ້ານີ້. ນີ້ແຫຼະ ເຄີຍຜ່ານມາແລ້ວເດ້ ຂ້ອຍເຄີຍຜ່ານມາແລ້ວຈັ່ງຊີ້ນະ ເຄີຍເຈີມາແລ້ວກັບຕົວເອງນະ. ຄັນໄດ້ເຫັນລົດ ກໍຄືອັນເດັກນ້ອຍໃນຊົນນະບົດຫັ້ນແຫຼະ ຄັນເຫັນລົດໃຫຍ່ມານີ້ ໂອ້ ຟ້າວແລ່ນໄປເບິ່ງແຫຼະ. ແມ່ນ. ແນມແຫຼະແມ່ນບໍ່? ເອີ ບາງເທື່ອນອນຢູ່ກໍລຸກມາເບິ່ງ. ຈະກັບຍ້ອນກັບໄປຄືສະໄໝເຮົາຍັງນ້ອຍແຫຼະເດ້. ມັນ ບໍ່ມີຮອດລົດຊິມາເອົາແລ້ວນີ້ເນາະ. ບໍ່ມີ ຍາກ. ມັນຍາກແຫຼະ ສ່ວນຫຼາຍບໍ່ຢາກມີປານໃດ. ບໍ່ຄ່ອຍມີເດ້ແຖວນີ້ນະ. ຄືຊິຄິດຮອດຄອບຮອດຄົວເນາະວ່ານະ. ແມ່ນ ຄິດຮອດ. ຄິດຮອດພໍ່ ຄິດຮອດແມ່ ຄິດຮອດ ເອື້ອຍອ້າຍນ້ອງນຸ່ງແຫຼະເນາະ. ແມ່ນ. ມາຢູ່ໄກພີ່ນ້ອງ ກໍເປັນຜູ້ຍິງນີ້ ຖືວ່າອ້າຍຕັ້ງໃຈຫຼາຍເທື່ອແລ້ວວ່າມາແລ້ວຢາກເຈີຈຸນ້ອງນະ ຢາກສຳພາດ ເທື່ອນີ້ຖືວ່າບໍ່ຜິດຫວັງ ເດີນທາງມານີ້ຫຼາຍເທື່ອແລ້ວ ມານອນຢູ່ນີ້ຕະຫຼອດ ຖ້າໄດ້ເດີນທາງມາ ແລະ ຄັ້ງນີ້ກໍຖືວ່າໄດ້ເຫັນ ແຕ່ວ່າບໍ່ໄດ້ເຫັນສອງນ້ອງ ເຫັນນ້ອງໜຶ່ງ ຜູ້ໜຶ່ງຄາວຽກ ແຕ່ເພິ່ນກໍເກັ່ງສຸດເດີພີ່ນ້ອງເດີ ເກັ່ງສຸດ ເປັນຜູ້ຍິງທີ່ເກັ່ງເນາະ ທີ່ຢູ່ຄົນດຽວນີ້ ໃນຄິດເບິ່ງນີ້ ແຕ່ເຮົາມານີ້ ແຕ່ເຮົາກໍຍັງສອງຄົນກໍຍັງອຸ່ນເນາະ ໂອ້ຍ ອັນນີ້ຄົນດຽວນີ້ ໂອ້ຍເນາະ ບ້ານເພິ່ນມີພຽງແຕ່ຫົກຫຼັງຄາ ຫົກຫຼັງຄາເຮືອນ ແມ່ນ ຫົກເຈັດ ເຈັດທັງສຸກສາລາ ຢູ່ກາງປ່າກາງດົງ ສາເຫດ ກະບໍ່ຫຼາຍກະອັນ ມີຈັກສອງຄົນເນາະ ຢູ່ນຳ ຫຼືວ່າມີໄທບ້ານຫັ້ນນະເນາະ ນີ້ຜູ້ຊາຍ ຜູ້ແຊຜູ້ສາວຢູ່ນີ້ກໍບໍ່ມີເລີຍເນາະ ພໍໄດ້ເປັນໝູ່ເນາະ ເຂົາເຈົ້າໄປຫາເງິນໝົດແລ້ວ ໄປເຮັດວຽກໝົດແລ້ວ ເນາະ ແລ້ວເຮົາພັດອອກມາຊົນນະບົດ ຜູ້ໃນເມືອງອອກມາຊົນນະບົດ ເຂົາມາຊົນນະບົດເຂົ້າໄປຫາໃນເມືອງນີ້ ຕ່າງກັນແນວນັ້ນເດີພີ່ນ້ອງ. ສຸກແລ້ວບໍ່? ໃກ້ແລ້ວບໍ່ນີ້? ໂອ້ ໃກ້ແລ້ວ ເອົານ້ຳໃສ່ໄດ້ເລີຍບາດນີ້ ໃສ່ນ້ຳເລີຍບໍ່? ເພາະວ່າສາວໂສດນີ້ທຸກຄົນກໍມາສູ້ຊີວິດ ເພິ່ນກະມີແມ່ນງ່າຍ. ຖາມແລ້ວບໍ່ວ່າໂສດນັ້ນ? ໂສດບໍ່? ໂສດ. ຍັງບໍ່ທັນມີຊູ້ມີແຟນເນາະ ຍັງໂສດຢູ່ພີ່ນ້ອງເອີຍ. ໂອ້ຍເນາະ ເປັນຕາອີ່ຕົນມາໄດ້ ນອນຜູ້ດຽວ ລະວັງກະເວ ລັອກເປັນລັອກແລ້ວຍັງຄືນນີ້ເນາະ. ວ່າຂໍອະນຸຍາດປວດເບົາອີ່ຫຍັງນີ້ ມີກ້າລົງເລີຍແຫຼະເນາະ ມື້ເຊົ້າ ອົດກ່ອນ ຈະໄປອົດໄດ້ ອົດເລີຍເນາະ ບໍ່ອົດກໍຈຳເປັນແລ້ວເນາະ ຈຳເປັນແຫຼະ ຢ້ານເດ້ ເນາະ. ຂໍອະນຸຍາດນຳ ກໍມີແຕ່ຊື້ກະໂຖຊື້ຫຍັງຂຶ້ນມາເອົາ ຢູ່ເທິງເຮືອນເນາະ ສະບາຍ. ຄັນຢູ່ສອງຄົນແຫຼະ ອາໄສປຸກດຽວໄປ. ໂອ້ຍ ຂະມັງເນາະ ເປັນ ຂະໜາດເຮົາເປັນຜູ້ຊາຍ ເຮົາຍັງລະແວງໄດ໋ ຂີ້ລະແວງເຕີບ ແຕ່ອັນນີ້ເພິ່ນເປັນຜູ້ຍິງ ເພິ່ນຢູ່ໄດ້ຊະນີ້ຖືວ່າເກັ່ງເລີຍພີ່ນ້ອງ ເກັ່ງສຸດ ນ້ອງສາວເພິ່ນນີ້. ແຕ່ເຮົາກໍບໍ່ໄດ້ມີສັງມາຝາກມາຕ້ອນເພິ່ນເລີຍເນາະ ບໍ່ມີເລີຍ ຂະໜົມຂະໜິມກໍບໍ່ໄດ້ຊື້ມາ ເປັນຫຍັງ ມາຝາກປາກຝາກທ້ອງນຳໄດ້ ມື້ນີ້ໄດ້ເນາະ ຂໍພັກຂໍເຊົານຳນ້ອງສາວເພິ່ນ. ເຈົ້າກໍດີໃຈຢູ່ວ່າຈຸອ້າຍມາມີໝູ່ມີຄູ່ນີ້? ດີໃຈ ດີກວ່າຢູ່ຜູ້ດຽວ ຢູ່ຜູ້ດຽວມັນບໍ່ມ່ວນ ບໍ່ມີຜູ້ເວົ້ານຳ ບໍ່ ບໍ່ມີຜູ້ລົມເນາະ ແມ່ນ ມີຜູ້ລົມບໍ່ມີຜູ້ແອ້ມ. ເອົ້າ ບັດຄືນຈຸອ້າຍຂີ່ລົດຈອດຢູ່ທາງໜ້າ ເຈົ້າບໍ່ສົງໄສບໍ່ລົດເພີ ຄິດຢູ່ບໍ່ແມ່ນລົດອ້າຍ? ບໍ່ ບໍ່ຄິດເນາະ ບໍ່ ບໍ່ຮູ້ຊ້ຳເນາະ ບໍ່ຮູ້ຊ້ຳ ເຮົາຄິດວ່າເປັນແຂກ ຄິດວ່າເຂົາຊິໄປໃສເນາະນີ້ເນາະ ເຂົາຊິຂຶ້ນຫ້ວຍແຮດບໍ່ ຫຼືວ່າເຂົາຊິມາພັກຢູ່ນີ້ເນາະ. ກໍຄິດຢູ່ວ່າ ໂອ້ ຊິໄປພັກຫ້ວຍແຮດບໍ່ ຫຼືວ່າຊິພັກຢູ່ນີ້ ພໍດີເຫັນແນ ເຫັນນ້ອງຢູ່ນີ້ ໂອ້ ເຂົ້າໄປພັກຢູ່ນີ້ດີກວ່າ ເພາະວ່າຢູ່ນີ້ນີ້ ໜຶ່ງກໍບ່ອນພັກບ່ອນເຊົາກໍສະດວກກວ້າງຂວາງເນາະ ສອງຫຼັງ ແລ້ວກໍຫ້ອງນ້ຳຫ້ອງໃນຫຍັງກໍມີຄົບ. ແຕ່ຖ້າເຮົາລົງເຮືອນປະຊາຊົນ ຝົນຕົກອີກມື້ນີ້ ຝົນຕົກອີກ ໝູໄລ່ກົ້ນເລີຍ ອູດໆ ເອົາທຳແມ່ເຈີ ເອົາພາຜ່ອນແຕະໄປຜະຈົນໄພຄັກຂະໜາດ ນັ້ນແຫຼະເຂົາຈັ່ງບໍ່ໄຫວ. ບັນຍາກາດໃນແບບມັນ 60 ປີ ຄືນຫຼັງ ສະໄໝກ່ອນເລີຍນະ ຄືນຫຼັງໂລດ ເພາະວ່າບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເລີຍ ທຸກຄົນຕັດຂາດຈາກໂລກພາຍນອກ ຕັດຂາດຈາກໂລກພາຍນອກເລີຍ. ໄດ້ລົດຈັກມໍເຕີໄຊມາຈອດອັນໃນໜ້າເຮືອນກໍດີໃຈແລ່ນມາເບິ່ງເນາະ. ມີແຕ່ເຈົ້າເອົານັ້ນກໍໄດ້ບັດນີ້ ເຈົ້າເອົານັ້ນກວບໄວ້ບັດນີ້ ເອີ ໄປເລີຍ ເອີ ໄກ່ ກວບລົງ ໂອ້ ກວບເລີຍ ໄກ່ ໂອເຄ ບັດນີ້ຖ້າແຕ່ມັນສຸກເນາະ ແລ້ວກໍຊີມເບິ່ງບັດນີ້ເນາະ ໃຫ້ມັນອ່ອນໆ ຄັກໆ ນ້ອງສາວກອງຄຳ ເອີ ກອງມ້າເນາະ ຈານນະ ຈັບມາພີ້. ໄຂ່ເຮົາຊື້ຂຶ້ນມາເອງ ມັນຊິເນົ່າແລ້ວນະກະ. ນີ້ ອັນນີ້ຄັນສົມມຸດວ່າຈຸອ້າຍບໍ່ມານີ້ ອັນນີ້ຄືອາຫານແລງແມ່ນບໍ່? ແມ່ນ ອາຫານແລງ ປາແລງນີ້ ຊິມີປາເນາະ ມີໄຂ່ ປາກັບໄຂ່ ໄຂ່ນີ້ກໍຄືຊື້ມາເອງແຕ່ເມືອງ ຊື້ເຫຼືອແຕກ ໄຂ່ຕະຫຼາດເນາະນີ້ເນາະ. ແມ່ນ ເຫຼືອມັນແຕກບໍ່ນີ້? ເຫຼືອມັນແຕກ ເອົາມາຕາມທາງແຕກໝົດ. ເຮັດແນວໃດ ໃສ່ກະຕ່າລົດບໍ່? ບໍ່ ອັນ ພາຍກະເປົາ ອັນນັ້ນໃສ່ກະເປົາມາ. ໂອ້ ແຕ່ວ່າບໍ່ມີຫຍັງຮອງເນາະ ມັນກະແທກ ເອົາເສື້ອຫໍ່ແລ້ວ ແຕ່ມັນຍັງແຕກຢູ່. ໂອ້ ມັນກະທົບກັນເດ້ ຄືຈັ່ງຊີ້ເດ້ເນາະ. ແມ່ນ ທາງມັນຍາກພີ່ນ້ອງເອີຍ. ນີ້ ອັນນີ້ຄືອາຫານເນາະ ຖ້າມື້ໃດໂຊກດີໂຊກໝານເນາະ ຊາວບ້ານເພິ່ນກໍແບ່ງມາໃຫ້ ມີປູປາຄືຈັ່ງຊີ້ແຫຼະເນາະ ນ້ອງສາວເພິ່ນກໍໄວ້ກິນໃນແຕ່ລະມື້ແຕ່ລະວັນ. ບາງເທື່ອເຂົາເຈົ້າໄປຫາກ້ານກາງຄືນໄດ້ກົບໄດ້ຂຽດ ເຂົາເຈົ້າກໍແບ່ງມາໃຫ້ແມ່ນບໍ່? ແມ່ນ ແບ່ງໃຫ້ກິນ ພໍໄດ້ຢູ່ໄດ້ກິນນຳເນາະ. ແມ່ນ ຖ້າບໍ່ມີເດ້ ບັດນີ້ເອົາກິນອີ່ຫຍັງ? ບາງເທື່ອຂອງກິນຄືເຮົາຊື້ຂຶ້ນມາ. ໂອ້ ເອົາ ຊື້ຂຶ້ນມາ ບັດນີ້ບໍ່ມີ ບໍ່ມີເງິນ ໄຟບໍ່ມີຫຍັງນີ້ ເຮັດຈັ່ງໃດບັດນີ້? ຫຼາຍຢ່າງ ຄືຊື້ຊີ້ນໝູຊີ້ນຫຍັງຂຶ້ນມາກໍເອືອບໄວ້ເຮັດແຫ້ງ. ໂອ້ ຕາກແຫ້ງເນາະ. ແມ່ນ. ພີ່ນ້ອງ ຕາກແຫ້ງໄວ້ກິນເນາະ ເຮັດແຫ້ງ. ບາງເທື່ອກໍເຮັດແຫ້ງປາມາແຕ່ເຮືອນ. ຕ້ອງເຮັດແຫ້ງຢ່າງດຽວເນາະ. ແມ່ນ. ຄັນວ່າປຽກນີ້ແມ່ນຖືວ່າໄດ້ກິນແຕ່ຄາບດຽວ. ແມ່ນ. ບໍ່ຊັ້ນນີ້ກໍຖືວ່າເນົ່າຖິ້ມລ້າໆ ເພາະວ່າ ແມ່ນ ບໍ່ມີຕູ້ເຢັນເນາະ. ໄຟຟ້າເພິ່ນກໍໃຊ້ໂຊລາເຊວເດ້ ແຖວນີ້ເດ້. ໂຊລາເຊວນີ້ເຊື່ອຕູ້ເຢັນບໍ່ໄດ້ບໍ່? ບໍ່ແລ້ວ ສາກ ມີແຕ່ສາກແບັດຊື່ໆ. ນີ້ມັນມີແຕ່ອັນນີ້ ໝໍ້ໄຟນະ ມັນກໍບໍ່ໄດ້ເນາະ. ແມ່ນ. ມັນກໍໄດ້ແຕ່ໄຕ້ ໄດ້ແຕ່ ໄຟດອກດຽວນະ. ແມ່ນ. ໄຕ້ໄຟ ສາກໂທລະສັບມັນກໍເປັນໄຟອ່ອນນະ ໄຟໂຊລາເຊວ ມັນບໍ່ອັນນັ້ນ. ນີ້ແຫຼະພີ່ນ້ອງ ດີທີ່ວ່າຍັງມີປາກິນເດ້. ໂອ້ ບາງເທື່ອນີ້ກິນຜັກກິນຫຍັງໄປນັ້ນແຫຼະເນາະ. ຄືແບ້ຄືຫຍັງ ກິນຕາມປ່ານຳດົງແຫຼະ. ແຕ່ກ່ອນນີ້ເຂົາເວົ້າວ່າ ເຂົາປ່ອຍແບ້ໄປແລ້ວ ຢູ່ເໜືອພຸ້ນວ່າ. ຂ້ອຍນີ້ແຫຼະເປັນແບ້ ແຕ່ກ່ອນເຂົາເອີ້ນແບ້. ຫາເກັບໝາກແຂ້ງແຫຼະເນາະ ເກັບຜັກນອກແມ່ນບໍ່ ແຕ່ກ່ອນເນາະ. ຜັກນອກ ຜັກກູດ. ນີ້ ຜັກກູດເນາະ ບັດງ່ອງເຂົາເອີ້ນ ຜັກກູດເນາະ ແລ້ວກໍເອົາມາຕົ້ມມາລວກກິນກັບແຈ່ວ. ແຕ່ກ່ອນສະໄໝອ້າຍແຮງເຕັກນີ້ ນີ້ນ້ຳໝໍ້ໜຶ່ງເຂົ້າຄືຈັ່ງຊີ້ ອ້າຍເອົາປາແຫ້ງມາແຕ່ບ້ານ ແມ່ຕາກແຫ້ງໃຫ້ ແລ້ວກໍມາກໍຂົ້ວປາແຫ້ງບໍ່ກໍປີ້ງ ແລ້ວກໍປົ່ນໃສ່ຄົກນັ້ນເນາະ ເອົາເກືອ ແປ້ງນົວ ໝາກເຜັດໃສ່ ແລ້ວກໍຖອກນ້ຳໝໍ້ໜຶ່ງນະ ຈອກໃສ່ ແລ້ວກໍຄົນໆໆ ແລ້ວກໍຈ້ຳກິນ. ແຕ່ກ່ອນເອົາໝາກແຂ້ງ ໝາກເຂືອ ໝາກຫຍັງແຫຼະ ຕາມປ່າຕາມດົງມາກິນເນາະ. ກໍເລີຍບໍ່ຕຸ້ຍບໍ່ພີນຳໝູ່ຈັກເທື່ອ ຕອນນັ້ນນະ ຈ່ອຍໆເນາະ ຢາກກິນຫຍັງກໍບໍ່ໄດ້ກິນ. ຄືຢູ່ໃນເມືອງນີ້ໂຢ ວ່າບໍ່ມີກໍພໍໄດ້ກິນຢູ່ເນາະ. ແມ່ນ ພໍໄດ້ກິນຢູ່ ຢູ່ເຮືອນເຮົາ. ອັນນີ້ພັດຢູ່ບ້ານເພິ່ນກໍເຮັດແນວໃດເນາະ ຈຳເປັນກໍຢູ່ໄປພີ່ນ້ອງ. ກິນຊ່ຳມີ. ແຕ່ກ່ອນນີ້ນ້ອງສາວກອງມານີ້ ເຫັນເພິ່ນທຳອິດຕອນຫາມລົດນີ້ ຄືວ່າຍັງຖືວ່າເພິ່ນກຳລັງອວບ ກຳລັງເຕັມໆຫັ້ນນະເນາະ. ບັດມາຊຸດນີ້ເພິ່ນສົງໄສໃຊ້ແນວຄິດຫຼາຍອັນໜຶ່ງເນາະ. ອັນທີສອງກໍຄືນີ້ແຫຼະ ເພາະເລື່ອງອາຫານເນາະ ມັນບໍ່ສົມບູນແບບ ມັນບໍ່ພຽງພໍ ແມ່ນບໍ່? ແມ່ນ. ຕອນນັ້ນບັດຢູ່ບ້ານເຮົາເດ້ ຫາກໍຊິຍ້າຍມາຕອນເຫັນອ້າຍ. ກຳລັງຍ້າຍບໍ່ຊ່ວງນັ້ນນະ? ແມ່ນ. ມາເທື່ອທຳອິດເລີຍແຫຼະ ເນາະ. ຫາມລົດເນາະ ໄດ້ຫາມລົດຊ່ວຍຈຸນ້ອງເນາະ. ມາພໍດີລົງເມືອງ ລົງເມືອງຄືກັນ ກໍເລີຍຫາມລົດຊ່ວຍນ້ອງ ເພາະວ່າເຮົາຄິດໃສ່ວ່າຜູ້ຍິງເປັນເພດທີ່ວ່າ ຄັນຊິວ່າແລ້ວກະຜູ້ຊາຍມັນກະຊິແຂງແຮງກວ່າ ຄັນຊິວ່າແລ້ວເນາະ. ຜູ້ຍິງນີ້ກະຊິໃຫ້ຜູ້ຍິງໄປຫາມລົດ ຄິດເບິ່ງເນາະ ມັນກະບໍ່ຢາກໄຫວເດ້ພີ່ນ້ອງເອີຍ. ເຮົາກໍເລີຍໄດ້ຊ່ວຍກັນ ອັນໃດພໍຊ່ວຍໄດ້ເຮົາກໍຊ່ວຍເນາະ. ມື້ນີ້ກໍຖືວ່າໂຊກດີທີ່ເດີນທາງມາ ແລ້ວກໍຍັງເຈີນ້ອງສາວເພິ່ນເນາະ ແຕ່ບໍ່ເຈີອີກຜູ້ໜຶ່ງເນາະ. ຜູ້ໜຶ່ງຊື່ຫຍັງກໍຜູ້ໜຶ່ງ? ຊື່ຄຳຈອນ. ອໍ ນາງຄຳຈອນເນາະ ສາວຄຳຈອນ. ອັນນີ້ແມ່ນສາວກອງມາເນາະ ກອງຄຳບໍ່ເຈີນະ? ໂອເຄ ບໍ່ມີຫັກລຸ້ນນີ້ນະ. ໂອ້ຍ ເຂົາເຈົ້າເຮັດແບບນີ້ແຫຼະ ປົງທຸກມື້ນີ້ນະເນາະ. ຄັນຫັກກໍແລ້ວ. ໂອເຄ ອາຫານແຊບໆ ອະລ່ອຍໆ. ໂອ້ ລືມອັນໜຶ່ງ ລືມໃສ່ຜັກອີ່ຄູ. ມີໃສ່ບໍ່? ຢ່າແລ້ວ ບໍ່ໃສ່ກໍໄດ້ ໃຫ້ມັນຫອມໆເດ້ ຄັກເດ້ ໃສ່ຜັກນາງຄູ. ຫອມເຕະດັງໂຕດໆ ບາດນີ້. ພີ່ນ້ອງເອີຍ. ໂອເຄ ອັນນີ້ ກິນເຂົ້າ ອົບໄກ່ ກິນເຂົ້ານຳນ້ອງສາວເພິ່ນກ່ອນ. ມື້ນີ້ເຮົາຂໍໃຫ້ເພິ່ນມີໝູ່ມີຄູ່ ໄດ້ແອ່ນໄດ້ລົມນຳ. ບໍ່ຊັ້ນນ້ອງເພິ່ນກໍເຫງົາຢູ່ ແຕ່ເຮົາກໍເຫງົາແລ້ວ ຄັນບໍ່ມີຄົນຢູ່ນີ້. ຄັນນ້ອງສາວເພິ່ນບໍ່ຢູ່ ຄືຊິບໍ່ໄດ້ມາພັກຢູ່ນີ້ມື້ນີ້. ຢ່າເຜັດ ຢ່າເຜັດ ມັນຕິດການເຜັດແລ້ວຫວາ. ອາຈານເພັດເດ້ ເຂົາເອີ້ນອ້າຍເດ້ ແຖວນີ້ເດ້ ເຂົາເອີ້ນອາຈານເພັດ ເຂົາເອີ້ນ ບໍ່ແມ່ນເດ້ ອາຈານຕຸກເດ້ ເຂົາບໍ່ເອີ້ນເດ້. ເພັດມັນມີເງິນເດືອນ ເງິນເດືອນມັນມີເຮືອນ ເງິນເດືອນມັນອອກຫວາ. ເພິ່ນບໍ່ໄດ້ສອນເລີຍ. ຈົ່ງໄວ້ລະ. ມັນໝົດ ໂອເຄ ຄົນສາມຄົນນີ້. ພາເຂົ້າບໍ່ ກະຕຸກ ເອົາມາ ເອົາມາໃຫ້ນ້ອງ ມາເລີຍ. ໂອເຄ ມາ ນີ້ ນີ້ເຂົາເອີ້ນວ່າຂົ້ວໄກ່. รวย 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 ຕະຈາ รวย. ຈາ ຈາ รวย. ໂອ້ຍ ເຈົ້າລະ ໂອເຄ ໄປ ມາ. ໂອ້ຍ ມື້ນີ້ໄດ້ນ້ອງສາວເປັນນາງເອກມື້ນີ້ເນາະ. ແຕ່ງເຂົ້າແຕ່ງນ້ຳສູ່ກິນ ມາ. ນີ້ພີ່ນ້ອງ ຕົ້ມໄກ່ບ້ານ ບໍ່ແມ່ນຕົ້ມເນາະ ຂົ້ວເນາະ ຂົ້ວໄກ່ບ້ານ ອາຫານບ້ານເຮົາພີ່ນ້ອງ ຖືວ່າເປັນອາຫານດີທີ່ສຸດ ແລ້ວກໍໂຊກດີທີ່ສຸດມື້ນີ້ເນາະ. ເຮົາ ໄດ້ມາເຈີກັບນ້ອງສາວຄົນງາມເນາະ ແລ້ວກະຈິດໃຈເພິ່ນດີດີມື້ນີ້ເນາະ ເພິ່ນໄດ້ແຕ່ງຢູ່ຄົວກິນປັນເຮົາກິນເນາະ ແລ້ວກະຂອບໃຈພໍ່ຕາແອະນຳເດີມື້ນີ້ເດີ ທີ່ວ່າເປັນພໍ່ຄົວໃຫ້ມື້ນີ້ເນາະ ຮ່ວມກັບນ້ອງສາວເພິ່ນ ມື້ນີ້ກະຕ້ອງຂໍມົກຂອບໃຈຫຼາຍໆ ອາຫານແຊບໆນີ້ເນາະ ນ້ອງເພິ່ນກະມີຄວາມສຸກແລ້ວມື້ນີ້ເນາະ ຖືວ່າມີອ້າຍມີພີ່ມາແວະເນາະ ກະມີໝູ່ມີຄູ່ ຫຼັງຈາກທີ່ວ່າຢູ່ຜູ້ດຽວມາຫຼາຍມື້. ມາທ່ານຜູ້ຊົມ ກິນເຂົ້ານຳກັນແລ້ວນີ້ເດີ. ສຸດຍອດ ຝີມືນ້ອງສາວ. ມາກິນເຂົ້ານຳກັນ. ຈະໂດຍ ຈະໂດຍ ເສັ້ນແຊບ ເສັ້ນແຊບ ເສັ້ນແຊບເນາະ. ເສັ້ນແຊບ ເວົ້າອາຈານເພັດເລີຍເນາະ. ແຕ່ກ່ອນແຖວນີ້ເພິ່ນເອີ້ນວ່າອາຈານເພັດ ອາຈານເພັດ. ປົກກະຕິນີ້ 6-7 ໂມງເຂົ້ານອນແລ້ວເນາະ. ແມ່ນ. ອັດປະຕູຕຶບຮຽບຮ້ອຍເນາະ ຖືວ່າຍອມຮັບໃຈຂອງນ້ອງສາວເພິ່ນສູ້ແຮງອີ່ຫຼີເນາະ ມາຢູ່ໄກໆຄືຈັ່ງຊີ້ເນາະ. ຄືຖ້າເຮົານີ້ ໂອ້ຍ ຄິດແລ້ວຄິດອີກ ຄິດແລ້ວຄິດອີກລະ. ອາສາຢູ່ນີ້ກໍຫຼາຍປີເຕີບ ແຕ່ນ້ອງເພິ່ນນີ້ຫາກໍ 8 ເດືອນພີ່ນ້ອງເນາະ 8 ເດືອນກໍຖືວ່າເກັ່ງແລ້ວສຳລັບຜູ້ຍິງເນາະ. ສຸດຍອດແລ້ວ ຍົກໃຫ້ສອງໂປ້ເລີຍ ຍອມຮັບຄັກເລີຍ. ໂອເຄ.